ເນາະ ອັນນີ້ຄືບັນຍາກາດຂອງບ້ານໃໝ່ ທີ່ເມືອງບົວລະພາເນາະ ແຂວງຄຳມ່ວນເຮົາເນາະ ພີ່ນ້ອງເນາະ. ອັນນີ້ຄືບັນຍາກາດຂອງບ້ານຂອງເຂົາເຈົ້າ. ອັນນີ້ຄືຊາວບ້ານເຂົາມັກຜ່າໝາກກະບົກເນາະ ຜ່າໝາກກະບົກ ແລ້ວກະພາລະເອົາໄປຂາຍປະມານໂລໜຶ່ງ 10,000 ກໍປະມານ 20 ບາດນັ້ນແຫຼະເນາະ ເງິນບາດເນາະ ພີ່ນ້ອງເນາະ FC ພີ່ນ້ອງຝັ່ງໄທເຮົາເນາະ. ເອົາ ພີ່ນ້ອງ ອັນນີ້ຄືບັນຍາກາດຂອງບ້ານເຮືອນຂອງເຂົາເຈົ້າ ກໍຊິປະມານນີ້ແຫຼະເນາະ. ເປັນຊົນເຜົ່າບຣູເນາະ ເຂົາເວົ້າບຣູຕີເນາະ ເຂົາເວົ້າເປາະປະແຫຼະເນາະ ພີ່ນ້ອງເນາະ. ນີ້ຄືບັນຍາກາດຂອງບ້ານ ອັນນີ້ ປ່າສວນມັນຕົ້ນນີ້ຄືຮົກແທ້ພີ່ນ້ອງເນາະ. ນີ້ຊິປະມານນີ້ພີ່ນ້ອງ ອັນນີ້ແມ່ນເລົ້າເຂົ້າເນາະ. ແຕ່ເນາະ ເຮົາຊິພາພີ່ນ້ອງ FC ທັງຝັ່ງໄທ ແລະ ຝັ່ງລາວເຮົານະ ຊິເລາະໃຫ້ເບິ່ງທົ່ວບ້ານເນາະ ວ່າບັນຍາກາດຂອງບ້ານເຮືອນຂອງເຂົາເຈົ້າ. ເບິ່ງເຮືອນໃຫຍ່ອີ່ຫຼີພີ່ນ້ອງເອີຍ ເຫັນບໍ່? ເຮືອນໃນສ່ວນຫຼາຍຈະເປັນເຮືອນໄມ້ເນາະ. ຖ້າຈະແມ່ນຜູ້ໃດເຮັດເຮືອນດິນແມ່ນ ຄົນນັ້ນມັນຈະແມ່ນມີເງິນເນາະ ມີເງິນຫຼາຍແຫຼະ ເພາະວ່າຄ່າໃຊ້ຈ່າຍປູນນີ້ກໍແພງ. ແຕ່ວ່າຖ້າຈະເປັນເຮືອນໄມ້ແບບນີ້ແມ່ນຊື້ແຕ່ນ້ຳມັນເນາະ ເຮົາກໍເລື່ອຍເອງເຮັດເອງ. ສ່ວນຫຼາຍເຂົາເຈົ້າເຮັດແບບນັ້ນເນາະ ມັນຈະໃຊ້ງົບປະມານກໍຫຼາຍຢູ່ ກໍບໍ່ຫຼາຍປານໃດ ສາມາດເຮັດໄດ້ເນາະ ຖ້າມີເງິນເລັກໆນ້ອຍໆເນາະ. ອັນນີ້ຄືບັນຍາກາດຂອງຊາວບ້ານຍາມເຊົ້າເນາະ. ທຸກເຮືອນນີ້ເຂົາເຈົ້າຜ່າໝາກກະບົກມາຂາຍໝົດເດ້ພີ່ນ້ອງ. ມັນບໍ່ມີແນວເຮັດເນາະ ບໍ່ມີແນວຫາ ກະຕອນເຊົ້າເຈົ້າຈະໜາວ ອາກາດໜາວໆ ເຈົ້າຈະດັງໄຟ ແລ້ວກະຜິງໄຟ ແລ້ວຜ່າໝາກກະບົກມາຂາຍເນາະ. ພີ່ນ້ອງເນາະ ເອົາພີ່ນ້ອງ ໂອ້ ລາວໄດ້ປາໃຫຍ່ອີ່ຫຼີ ປຸ ປາໃຫຍ່ອີ່ຫຼີພີ່ນ້ອງເອີຍ. ເອົາພີ່ນ້ອງ ນີ້ຄືບັນຍາກາດເລົ້າເຂົ້າເນາະ. ຈັກໜ່ອຍຊິພາ FC ໄດ້ເລາະທົ່ວບ້ານເນາະ. ນີ້ຄືບັນຍາກາດຂອງບ້ານເຮືອນເນາະພີ່ນ້ອງ. ທໍ່ນັ້ນ ທໍ່ຫຍັງຫັ້ນນະ ເຂົາເຈົ້າມາແຈກບໍ່ນະ? ເດ້ ທໍ່ ແຈກເວັດທ້າຍ. ອັນນັ້ນຈະເປັນຢູ່ລຸ່ມຫັ້ນ ທໍ່ຫ້ອງນ້ຳເນາະພີ່ນ້ອງ. ເຂົາເຈົ້າມາແຈກຊາວບ້ານໂຄງການນັ້ນແຫຼະ ມາແຈກໃຫ້ເນາະ. ພີ່ນ້ອງ ບັນຍາກາດຍາມແລງ ຍາມເຊົ້າ ມັນຍາມແລງເນາະ. ເຂົາເຈົ້າຈະລ້ຽງເປັດລ້ຽງໄກ່ ລ້ຽງເປັດລ້ຽງໄກ່ນີ້ ລ້ຽງແບ້ລ້ຽງຫຍັງນະ ເຂົາເຈົ້າປ່ອຍເລີຍໄດ໋ເນາະ. ປ່ອຍແບບໃຫ້ເປັນທຳມະຊາດ ຕອນແລງມັນມາເອງ. ຈັກໂຕໃດໄກ່ເຈົ້າ ຈັກໂຕໃດໄກ່ຂ້ອຍເນາະ ແຕ່ເຂົາຈື່ໄດ໋ວ່າອັນນີ້ໄກ່ຂ້ອຍ ນີ້ໄກ່ເຈົ້າເນາະ. ເຂົາເຈົ້າຈະບໍ່ລ້ຽງແບບຄື FC ທາງຝັ່ງໄທເຮົາລ້ຽງ ແລ້ວກໍສ່ວນຫຼາຍຝັ່ງໄທເຮົາລ້ຽງແມ່ນຈະເຮັດຄອກແບບບໍ່ໃຫ້ມັນອອກໄປໃສເລີຍນະ. ອັນນີ້ເຂົາເຈົ້າລ້ຽງແບບປ່ອຍປະລະເລີຍ ໃຫ້ມັນເລາະຫາກິນຕາມບ້ານເນາະພີ່ນ້ອງເນາະ. ອັນນີ້ຄືບັນຍາກາດຂອງບ້ານເຮືອນຂອງເຂົາເຈົ້າເນາະພີ່ນ້ອງເນາະ. ເອົາພີ່ນ້ອງ ແລ້ວເຮົາຊິໄປພາ FC ໄດ້ເລາະອີກເນາະ ໄປທົ່ວບ້ານເນາະ. ແຕ່ລະເຮືອນເຂົາເຈົ້າຈະອັນນັ້ນ ພີ່ນ້ອງເນາະ. ເບິ່ງ ເຫັນບໍ່? ນີ້ຊິປະມານນີ້ແຫຼະພີ່ນ້ອງ ຜ່າແຕ່ໝາກກະບົກເນາະ. ເອົາພີ່ນ້ອງເນາະ ເຮົາຊິໄປເລາະທົ່ວບ້ານກ່ອນເນາະ FC ເນາະ. ອາຫານແລງໆ ພີ່ນ້ອງ ມາ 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 ແມ່ອາມິງ ກິນໝີ່ນີ້ ຈາໝີ່ນະ ມິງຈາໝີ່ນະໄວ້ ຈາໝີ່ນະ ໄວ້ ອັນນີ້ບໍ່ຫານ ເພິ່ນນະໄວ້ນະ ຈານ້ອງໝີ່ນະ ກິນໝີ່ພີ່ນ້ອງ ແຊບບໍ່? ແຊບແຫຼະ ໄປລະເວີຍ ແອມອະ ແອມເອີຍ ໄປລະ ແອມອະ ມາເຈີເດີລະ ມື້ກໍໄດ້ເວີຍ ຄືກິນອາຫານແລງໆເນາະ ບັນຍາກາດທີ່ກິນພີ່ນ້ອງ ມາເດີ ມາເດີພີ່ນ້ອງ ນີ້ ເສຍເພິ່ນນອນໃນເປເຊີຍ ແນມດິນ. ອັນນີ້ຄືບັນຍາກາດຢູ່ທີ່ບ້ານໃໝ່ ເສຍເງິນບໍ່ ອາຫານແລງມື້ນີ້ກໍຄືນີ້ ມີຫຍັງ? ເອົາ ມາມ່າພີ່ນ້ອງ ມີ ມາມ່າ ບໍ່ ບໍ່ແມ່ນມາມ່າເດ້ ມີຫວຽດ ມີຫວຽດວະ ກິນເຮືອນອ້າຍວິເລີຍ ຈາເດີ ດົງວິເລີຍນະ ຈາແຊບໆເດີວິເດີ ຈາເດີ. ໂອ້ ກະເຕົາ ໂອ້ ກິນ ແມ່ໝົດແລ້ວເກ ແຊບໆວະ ພີ່ນ້ອງເບິ່ງການຕັກ ແອມບໍ່ ແອມບໍ່? ໂອ້ ກິນ ມິງ ກິນໝີ່ນຳເຂົານຳບິງ. ກິນ ກິນນະ. ໂອ້ ໂອ້ ມາແຊບໆ ນັ້ນນະ ກິນ ກິນ. ນີ້ຄືອາຫານຕົ້ມໝີ່ເນາະພີ່ນ້ອງ ຕົ້ມໝີ່ກໍມີຫວຽດເດ້. ມາພີ່ນ້ອງ ໂອ້ ນີ້ຄືບັນຍາກາດທີ່ຍາມແລງໆ ພີ່ນ້ອງ ຢູ່ທີ່ບ້ານ ບ້ານນີ້ຈະເປັນຢູ່ເທິງຈອມພູ ເຫັນບໍ່? ຄ່ອຍໆ ພູນີ້ ພູຢູ່ພຸ້ນ. ອັນນີ້ແມ່ນຈານດາວທຽມເນາະ ທຸກເຮືອນຕ້ອງມີຈານດາວທຽມ. ຈານດາວທຽມນີ້ກໍເປັນເບິ່ງໂທລະທັດພີ່ນ້ອງເນາະ ລາວແຊັດ ສາມາດເບິ່ງຊ່ອງລາວຊ່ອງໄທເນາະ ສ່ວນຫຼາຍຊ່ອງ 7 ພີ່ນ້ອງ. ນີ້ພຸ້ນ ເຫັນບໍ່ພີ່ນ້ອງ ບັນຍາກາດມ່ວນໆ ພີ່ນ້ອງ ໃນບ້ານນີ້ພີ່ນ້ອງເນາະ. ພຸ້ນ ທາງທາງລຸ່ມພຸ້ນກິນເຫຼົ້ານະ ອໍ ພີ່ນ້ອງ.